ມາຍສູງຕັ້ງເສັງຄ່ະ ໂອນໄວ້ໃນວັນທີ 26 ເດືອນ 2 ປີ 2026 ຂະນະຍາມກາງໃນ9 ໂມງປາຍ 15 ເມັດນະຄະ ຮົບທົບຕັ້ງຂ່າວປານນະຄະ ຢູ່ເຮືອນອັນຂ່າວວັນມື້ນີ້ ເຮົາຄາມາຖອມດ້ວຍຂ່າວຄຶດນັ້ນອັນມີມາໃນວັນມື້ນີ້ຄະ. ມື້ນີ້ໄດ້ຂ່າວຍາມມີຢູ່ອີກໜຶ່ງແລ້ວ ເຮົາຄາມາຖອມດ້ວຍປາຂັນຄຳຄະນະ ຂັນຄຳໃນໂຮງຕຸມ ເມືອງໂຮງຕຸມ ຍາມາຍາມຕໍ່ຫຼຽວໜຶ່ງ ຈັກມີກວ່າ1600000ໃນຄະເນາະ ຂຶ້ນມາອີກໜຶ່ງໃນຂະນະເລີນັ້ນກະ ຂັນຄຳໃນລັອກການລຸມຟ້າໃນກໍຂຶ້ນມາແທ່ງເໝືອນກັນວ່າໃນຄະ ອັນໃນກໍຫົວໜຶ່ງໃນຄະ. ສືບແລ້ວກໍເຮົາຄາມາຖອມດ້ວຍຂ່າວໃນຄະ ອັນຄາໄປໄລ່ຕັ້ງໜູປັນເມື່ອວານນັ້ນໃນຄະເນາະ ຊຶກວ່າຕີເລຢາເມົາກຳໃນໜ້າທີ່171 ມອບປັນຊຶກມານ ເມື່ອວ່າວັນທີ 24 ເດືອນເຟບຣວາຣີ ຊຶກວ່າ UWSA ປອດຈານນາລິນ ຊຶກ171 ຈັດປາງມອບຢາເມົາກຳ ແລະ ຄົນເຈີກ່ຽວຂ້ອງເຮັດການຄ້າຂາຍຢານັ້ນ ປັນຊຶກມານທີ່ວັນຫ້ວຍອອກ ໃຈເວງເມືອງຕົນ ເປັນປອກກຳທີ 25 ວ່າໃນ ຢາເມົາກຳອັນຊຶກວ່າປອດຈານເອົາມອບປັນທີ່ຊຶກມານນັ້ນ ເປັນອັນຕິຍອບໄລ່ເມື່ອວັນທີ 15 ເດືອນເຟບຣວາຣີ ຍາມກາງວັນໝອກ12 ໂມງ ໃນນາລິນຊຶກ171 ຕັບຈຸ້ມ775 ຕັບກອງ712 ທີ່ວັນລີຊູ ກວນວັນລີຊໍນີ້ຄະນະ ໃຈເວງເມືອງຕົນ ຈຶ່ງໄຕ້ປອດອອກນັ້ນວ່າໃນ ອູ້ຫຍີຍານຜູ້ຂັນປາກຕັບຊຶກວ່າເปิ้ນເຜົາໄວ້ເນີສື່ຕົງວົງກົນມັນວ່າ ພາຍຕັ້ງຕັບຊຶກມານເຂົາປອງເຂົາຍ້ອນນັກຈ່ອຍແຖມລາດເມື່ອວັນທີ 4 ເດືອນ 2 ປີ 2026 ແລະ ຈຸ້ມຕັບຊຶກວ່າເຈີຕົງໜຶ່ງຢູ່ຈອມລຽນດິນໄທມານ ຈັ່ງເຮັດການກົດທັດຈອມຕິຍອບເອົາຄົນຈຸ້ມ ອັນລຸກຕັ້ງໜ້າທີ່ຊຶກມານໄປມາຕັ້ງໜ້າລິນຊຶກເຮົານັ້ນເສ ທີ່ເອົາໄລ່ເມື່ອວັນທີ 15 ເດືອນ 2 ປີ 2026 ວ່າໃນ ຢາເມົາກຳເຈີອັນຊຶກວ່າປອດຈານນາລິນຊຶກ171 ທີ່ເອົາໄລ່ນັ້ນ ປາຢາຜິນເຜິກນ້ຳໜັກມີ120.75 ກິໂລກຣາມ ເມທາເຟຕາມິນ494 ກິໂລກຣາມ ກົນໄຈສອງກໍ ລົດເຄື່ອງສີ່ລຳ ຟົງສອງລູກ ກອງສັດຍາມໜຶ່ງເລົາ ກາໜຶ່ງລຳ ແລະ ໝາຍຝັງເມືອງມານສີ່ແຄບ ວ່າໃນຄະ. ເມື່ອປ່ວນມາວັນທີ 14 ເດືອນ 2 ປີ 2026 ຍາມກາງໃນເຈົ້ານັ້ນ ຊຶກວ່າແຫ່ກາຜີດຸຈິດລາຫູກົດທັດ ແລະ ຄົນຊຶກຈຸ້ມຜີດຸສິດ ເອົາກອງປອດຢື້ໃສ່ຊຶກວ່າຕາຍສອງກໍ ຕັ້ງສອງຈຸ້ມຈັ່ງໄດ້ເຄັ່ງແຂງການຊຶກຕໍ່ກັນ. ວາຍຫຼັງນັ້ນ ຊຶກວ່າເອົາເອັນແຮງຊຶກນັບຫົວປາກກໍແຖມເອັນແຮງຊຶກໄວ້ຕັ້ງຫຼັງເສ ຕັ້ງຫຼານເປີກົດທັດຈອມ ຕັ້ງເຂົ້າຕັ້ງອອກນ້ຳຮູຂຸນຄອກໂວ້ ວັນມາລີຊໍ ຕັ້ງແພຕາກວ້າງ ເສັ້ນຕັ້ງຂຶ້ນກວ່າຮ້ອຍປາຍຄີ ຕັ້ງເຂົ້າອອກເວງປູງປາແຂມ ເຈັມຈະໄດ້ຮາວແຮງ ໄດ້ຮູ້ວ່າຈອນຄົນຈຸ້ມຊຶກປີດຸຈິດລາຫູອັນຢື້ຊຶກວ່າປອດຈານຕາຍສອງກໍນັ້ນ ຫັນຕໍ່ເຖິງຍາມຫຼຽວໄປຕິຍອບໄລ່ວ່າໃນ ເຫຼືອນັ້ນຊຶກວ່າ UWSA ໃນ ຍາມເອົາຢາເມົາກຳເຈີຕິຍອບໄລ່ໃນພື້ນທີ່ເຂົາມອບສົ່ງປັນທີ່ໂລງບອງຈຶ່ງເມືອງແຂ ເມື່ອວັນທີ 2 ເດືອນ 2 ປີ 2026 ທີ່ກິກຫຼານແລນລິນຍົງເຮືອນັ້ນ ໃຫ້ເປັນທາງການມາ ພ້ອມນັ້ນ ປາຢາເມທາເຟຕາມິນ ນ້ຳໜັກ1622.9 ກິໂລກຣາມ ເຄິ່ງ ໜຶ່ງຕັນເຄິ່ງ ຮິມຮອມສອງຕັນ ໂຮມເສັ້ນມີ56 ຖົງ ວ່າໃນຄະ. ໃນກໍເປັນຂ່າວຢາເມົາກຳໃນຄະເນາະ ເພາະວ່າຂ່າວອັນເຕັມໆໃນກໍມັນໄດ້ເອົາຂ່າວຍາມຄາດ ກວ່າຈະໃນນຳປົນເນາະ. ໃນກໍຫົວໜຶ່ງໃນຄະ. ສືບເສຍກໍເຮົາຄາມາຖອມດ້ວຍທາງຂ່າວຍິງອ່ອນອັນຖືກຂ້າຍາຕາຍທີ່ເວງຕາຂີ້ເຫຼັກນັ້ນ ມັນມີ ຝ່າຍຜູ້ມີບຸນພອນເຂົາລຳຍອບໂຕຄົນເຮັດຮ້າຍມັນນາງໄລ່ກໍໜຶ່ງເອົາໃນຄະເນາະ. ເຮົາຄາມາຖອມດ້ວຍຄະນະ ໃນກໍເປັນສື່ຂ່າວ ໃຕ້ຕິວອອນລາຍເຮົາຄາເຮັດ ຖອມປິ່ນໄວ້ໃນຄະເນາະ. ຍິງສາວຕາຂີ້ເຫຼັກກໍໜຶ່ງເມົາຢາປົນຕີເສລູກຕາຍ ຍາໃສ່ຖົງເສເທີມແປດ ຂາຍຍາມລູປັນປອດອອດຕອນໜຶ່ງຢູ່ຄະເນາະ. ກໍອັນນັ້ນແດ່ ເຮົາຄຳຕັນໄລ່ຮູ້ວ່າມັນນາງເຮັດຖືກຕາຍກວ່ານີ້ຄະນະ. ທີ່ເວງຕາຂີ້ເຫຼັກເມືອງໃຕ້ປະດອກຄົງໄດ້ມີຍິງສາວອ່ອນກໍໜຶ່ງກວ່າກິນເຫຼົ້າຈອມໃຕ້ກໍທີ່ຮ້ານ KTV ຊ້ຳເມົາຢາປົນຕີເສໄລ່ລູກຕາຍກວ່າ ຈຸມັນນາງຊ້ຳໂກໂກແຫ່ໆເສ ເອົາໂຕຕາຍມັນນາງໃສ່ຖົງຢາກວ່າເທີມແປດວ່າໃນ. ລອງຕັ້ງມັນເປັນມາເມື່ອວັນທີ 16 ເດືອນ 2 ປີ 2026 ນັ້ນ ເຈົ້າໜ້າທີ່ບໍລິຫານຕາຂີ້ເຫຼັກເຂົາພົບຫັນໂຕຕາຍນາງຍິງກໍໜຶ່ງ ຍາເອົາເກີເຢັດໃສ່ລໍ້ໃນຖົງເສ ເທີມແປດໄວ້ຮິມຕັ້ງພາຍນອກເວງຕາຂີ້ເຫຼັກ ກ້ວຍກາມັນເໝັນຕູຍາວ ແລະ ເຈົ້າໜ້າທີ່ເຂົາເອົາໄຟເຜົາແປດວ່າໃນຄະ. ວາຍນັ້ນມີຄົນມາຕຶງລາດວ່າລູກຍິງເຂົາຊື່ຮ້ອງມາບ ຜິວໆເອ ອາຍຸ21 ປີ ແລະ ຫາຍຫຼາຍກວ່າເຈມື້ຄ່ຳວັນທີ 13 ເດືອນ 2 ປີ 2026 ເຈົ້າໜ້າທີ່ເຂົາເອົາແຄບຮ່າງໂຕຕາຍຍິງ ສາວອັນພົບຫັນວັນທີ 16 ນັ້ນແດ່ ຈຶ່ງໄດ້ຮູ້ວ່າເປັນລູກຍິງເຂົາ. ພໍ່ແມ່ລາດວ່າລູກເຂົາຍາເປີ້ນເອົາຕາຍເສກວ່າເທີມແປດແລ້ວ ຈຶ່ງໄດ້ຜຸຍອຳໝູ່ໃຫ້ຫາປັນກົ້ນຮ້າຍເສເອົາທາງຜິດ. ເຖິງມາວັນທີ 24 ເດືອນ 2 ປີ 2026 ໃນເຈົ້າໜ້າທີ່ເຂົາກວ່າຕິ້ງຍອບໄດ້ຄົນກໍໜຶ່ງ ຊື່ຮ້ອງວ່າຊາຍ ສ ປ ອາຍຸ 25 ປີ. ມັນຈາຍຈຶ່ງຕອບລາດວ່າ ມາຜິວເອນັ້ນເປັນຈູ້ກັນຕັ້ງແຕ່ກໍມັນຍັນຫຼິ້ນແທັດຫ້ອງອາຊັງເກີ. ເມື່ອຄ່ຳຄືນວັນທີ 13 ເດືອນ 2 2026 ນັ້ນ ເຂົາກວ່າກ່ຽວມົນຕີຮ້ານ KTV ຄາຣາໂອເກະເສ ສູຢາເມົາກຳ ແຮັບປີ້ພອດນັ້ນເສ ປາຍກາຊ້ຳປາຢາຜິນເຜິກ. ມັນນາງເມົາມີແຮງໜາແລ ອ່ອນກວ່າທີ່ໂຮງແຮມ ຢູ່ກຳໜຶ່ງ ມີປູນປູກອອກມາທີ່ສົບມັນ ເງົາລາຍອຳດີ ຢາກ້ວຍກາອຳກວ່າໂຮງຢາເສ ຊ້ຳເອົາເມືອທີ່ເຮືອນເຂົາ. ມັນຈາຍອາຊັງເກີ ຕັ້ງແມ່ເຂົາກໍລ່ຳລິມຢອດຢາ ເຜາະນ້ຳເກີເສໃສ່ປັນສົບມັນ ກ້ວຍກາກຳລືນມາກໍນາງໄດ້ລູກຕາຍກວ່າ. ພໍມັນນາງຕາຍກໍຂາແມ່ລູກຕົກໃຈຕົກຄໍເສ ເອົາໂຕນາງໃສ່ຖົງໂກເມັນໄອຕູນັ້ນເສ ເອົາເກີເຈ້ມເຢັດໃສ່ລໍ້ໃນຖົງ ຍາວກໍກວ່າເທີມແປດພາຍນອກເວງ. ເມື່ອຂ່າວມັນອອກມາວ່າໄດ້ຫັນໂຕຕາຍມານາງໃນກໍສອງກໍແມ່ລູກຊ່ອງປາຍແປດ ຍິນວ່າປາຍເຂົ້າກັນໃນເມືອງໄທວ່າໃນຄ່ະ. ປົນມາເມື່ອວັນທີ 15 ເດືອນ 2 ປີ 2026 ໃນກໍທີ່ເວງປາງຊ້າງ ນາລິນຊຶກວ່ານັ້ນ ມີນາງຍິງກໍໜຶ່ງອາຍຸໝອກ 30 ປາຍ ກວ່າກ່ຽວທີ່ຮ້ານ KTV ຄາຣາໂອເກະເສ ສູຢາເມົາກຳຢາເຄ ອັນວ່ານັ້ນນຳປົນຕີແລ ເອົາໄດ້ລູກຕາຍກວ່າແປດຢູ່ຍາວໃນຄ່ະ. ຈົ່ງຟັງແມ່ນຄ່ະຫາ ສັງເຈີວ່າເຮົາຄາການລຽນຢາເມົາກຳປົນຕີປົນແລນ ອັນໄດ້ລູກຕາຍກາກຳນຳໃນ ເປັນນາງຍິງກຳນຳໃນຄ່ະນະ. ວົງວັງໃນກໍເຮົາຄາ ໃນປີອັນປົນມາແລະປີໃນກໍເຮົາຄາພໍໄດ້ຍິນຢູ່ສອງສາມກໍໃນຄ່ະນະ. ອັນໃນໃຄ່ຟັງບັນເທິງນ້ອງຍິງຫຼານຍິງເຮົາເຂົາຄະໃນຄ່ະເນາະ. ຈັດປານໂຕເຈົ້າເກົ່າໃນ ເຮົາຄາຫຼົມໃຫ້ກາຂັນມັນຄະນະ. ຈັດປານກົ້ນໃນໄລມາຫຍາບໆເຢັນໆໃນຄະເນາະ ອຳດີກວ່າ ຊຸກຍຸງຈ້ອມກ່ຽວຂ້ອງຈ້ອມຢາຜິນ ຢາເມົາກຳອີສັງໃນຄະນະ. ຜູ້ຊາຍແຕ່ກໍແຮງກ້ຳໂຕເปิ้ນແຂງແລະ ໂຕຄິງເຂົາມັນສ້າງມາແກ່ນແຂງແລ້ວ ຕັນຕານມັນຄຳສູ່ເປັນສັງ ແລະກະນາງຍິງເຮົາໃນສັງເຈີວ່າປົນເລີກວ່າໃນກໍເຖິງທີ່ເປັນເພອາສາກວ່າກໍຫຼາຍກໍແລ້ວໃນຄະເນາະ. ໃນກໍຂ້າແດ່ໃຈຄອມລີນັ້ນຄະນະ. ຂ່າວເງົາອັນລີຫຼາກຫຼາຍຕອນຕາເນີໃນແຕ່ກໍໄປມີສັງແຕ່ໆວ່າໆໃນຄະເນາະ. ຂັນເງິນມາຫາ ເມື່ອໄກໄປດ້ານລາປ້າຂັນເງິນ ຂັນເງິນໄດ້ກໍ 1 ໂດລາອາເມລິການໄດ້ໄດ້ຢູ່ 4000 ປຽ ເງິນໝັ້ນ ເງິນແຂ 1 ຢວນໄດ້ໄດ້ຢູ່ໝອກ 507 ຂັນ ເງິນໄທ 1 ບາດໄດ້ໄດ້ຢູ່ໝອກ 120 ປຽ ຈັ່ງໃດຄະເນາະ. ນີ້ກໍເປັນຂັນເງິນອັນມີຢູ່ໃນວົງວັງໃນຄະ. ເຫຼືອນັ້ນກໍຂ້າໃຄ່ມາຍ້ອນດູປັນຂ່າວອັນຫຼາກຫຼາຍໃນເມືອງໄທໂຫໜຶ່ງໃນຄະນະ. ວົງວັງໃນມີເສືອໂຕໜຶ່ງລອດ ເສືອໂຕໜຶ່ງລອດໄວ້ຢູ່ຮິມຮອມ ອຳເພີຈອມຕອງ ໃຈຕອນກຽງໃໝ່ນີ້ຄະເນາະ. ແຕ່ແລ້ວວ່າເຈົ້າໜ້າທີ່ເຂົາກໍລ່ຳຫາໂຕມັນແຕ່ໆວ່າໆ ກ້ວຍກາວ່າໄປທົບນີ້ຄະນະ. ເມື່ອປົນມາ 2 ວັນໃນກໍໄດ້ຫັນໂຕຕາຍໂວໃນຄະເນາະ ມີຮອຍຂູດຂີນເໝືອນຮ່າງຖືກເຮັດໃຫ້ໄວ້ເຫ ຕາຍໄວ້ສາມໂຕໃນຄະ ໂວຈັ່ງໃດກໍ ຕໍ່ເຖິງຍາມຕອນແລວ ຜູ້ມີບຸນພອນເຂົາ ກູປາກູພາຍກໍໄດ້ໂຮມມືກັນເສເມີຕັ້ງແກ້ມລາລັບໆໄວ້ ຫາໄດ້ຫັນໂຕມັນວ່າໃຜມາເຮັດຮ້າຍກ່ອນນີ້ກໍໄປໄດ້ ໄປທົບຍາໃນຄະນະ. ກ້ວຍກາວ່າໄດ້ມີຄົນຫວ່ານພື້ນທີ່ກຳພອງອັນຂວັນເນີເຖື່ອນໃຫ້ກວ່າຮົບຍາ ເສືອໃນກໍຍາມຮົບມາ ວ່າໃນກ້ວຍຄະ ກ້ວຍກາເຮົາຄະອຳມີຫຼັກຖານສັງ ຝ່າຍສື່ຂ່າວໃນກໍໄປມີຫຼັກຖານສັງ ມັນກ້ວຍເປັນຄວາມລັບທີ່ຄົນຫວ່ານອຳຕັນໄດ້ຢືນຢັນມີແຄບຮ່າງສັງ ວິດີໂອສັງນັ້ນຄະນະເນາະ. ຍ້ອນເປີນນັ້ນແຫຼະ ຮິມຮອມດອຍອິນທະນົນ ອຳເພີຈອມຕອງ ໃນປ່າໃນເຖື່ອນຍາມຕອນແລວ ສັງເຈີວ່າພີ່ນ້ອງເຂົາເຈີອັນທີ່ເຂົ້າແອວເລຮິມຮອມເຈີນັ້ນໃນຈຶ່ງແກ່ນຕໍ່ຟັງໂຕກັນໃນຄະນະ. ຝ່າຍຜູ້ມີບຸນພອນໃນກໍໄດ້ໃຫ້ຫ້າມອຶດໄວ້ເສັ້ນທາງກຳພອງຍາວເໝືອນກັນໃນຄະ ຈອງຕີປັນເຂົ້າ ອຳປັນເຂົ້າໃນແຕ່ກໍແທງລອງໜຶ່ງໃນຄະເນາະ. ໃນກໍເລີຍວ່າເປັນຂ່າວອັນຫຼາກຫຼາຍໃນຄະ. ຍາວກໍສວນລ້ຽງເສືອ ອັນມີໄວ້ທີ່ເວງແມ່ລິມ ໃຈຕອນກຽງໃໝ່ໃນກໍໃນເດືອນດຽວກ້ວຍ ເສືອຕາຍກວ່າ 70 ປາຍສອງໂຕໃນຄະເນາະ. ໃນກໍເລີຍວ່າຫຼາກຫຼາຍແທງໂຫໜຶ່ງ ເຂົາວ່າໄດ້ກໍມັນຍາກາລະໃນຄະນະ. ຍາມຕອນດຽວສວນເຈົ້ານັ້ນກໍປິກໄວ້ ອຳປັນໃຜເຂົ້າແອວຢ້ຽມເຈົ້າໃນໃນຄະນະ. ຂ່າວກໍບໍ່ໄດ້ມີກວນຄຸມເມວຄະເນາະ. ໃນເມືອງໂຮມຕຸມຍາມາແຕ່ກໍແຕ່ເອົາເດືອນມາດ ກາງເດືອນ ແຕ່ມາໃນກໍສະພາຄ່ະນະ ສະພາຫຼຸດຕໍ່ນະຄະ ແດນພອງອັນແປ້ໄວ້ເມື່ອປາງເລືອກຕັ້ງເຈົ້ານັ້ນ ເຕໄລແຕ່ຂຶ້ນເຂົ້າປາງກຸມເຍົານະຄະ. ນີ້ກໍເປັນຂ່າວເງົາລາຍວັນເມືອງນະຄະ. ເມືອງໃຕ້ເຮົາຄ່ະກໍອັນເຄັ່ງແຂງກັນກໍມີຢູ່ຫຼາຍປ່າຫຼາຍຜາຍຫຼາຍຈຸ້ມ ກ້ອຍກະວ່າໃຫ້ເປັນປາງຕຶກກັນໄດ້ກໍໄປຍິນເດ້ຄະນະ. ຍ້ອນນັ້ນແຫຼະ ເຮົາຄ່ະລືໄວ້ມອງໃນເຫກະ ຂ່າວຍາມກໍເຕັມໆເຍົາ ຈົ່ງກ້ອຍຮົບຊົມກັນແຮງຄະ. ຍິນດີຍິນຊົມຄະ.